ກຽມລົງເຮືອແລ້ວ. ແຊບນີ້ ແຊບບໍ່ນີ້? ຂາຍແບບໃດ? ມັດ 30. ສະບາຍດີ ປາດ ພີ່ນ້ອງລອງເບິ່ງ ເຂົາເຈົ້າເຮັດເອົາທໍ່ເຮັດເຮືອນະ ຄັກອີກແບບໜຶ່ງເດ້ ເນາະ ວ່າໃຜຊິເປັນໃຜ. ຕອນນີ້ເຮືອທັງສອງລຳກຳລັງທຽບກັນເຂົ້າສູ່ຈຸດປ່ອຍ. ເອົາ ເຈົ້າ ບຶດຂຶ້ນມາ ບຶດຂຶ້ນມາ ບຶດຈ້ຳບຶດ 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 ຕັກເຂົ້າໄປ ຕັກເຂົ້າໄປ ສວງໃຫ້ໄປ ສວງເຂົ້າໄປ ສວງເຂົ້າໄປ ກ້າວສູ່ຫຼັກໄຊ ສີພາຍໃຫ້ສວງ ສີພາຍໃຫ້ສວງ ເສດຖະກິດຍັງບໍ່ຖອຍ ບຶດຂຶ້ນມາ ຍັງສູ້ໆກັນ. ສະບາຍດີ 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 ສາວບ້ານໃດ? ຫຶ? ດາກຈຶງຫວາ? ດາກຈຶງ ອັນນີ້ໄດ້ ລົງແລ້ວເດ້ເຮືອ ປາກເມືອງນີ້ ວ່າມາຫຼາຍເດ້ ຕະຫຼາດນັດເນາະ. ຕອນນີ້ເພິ່ນກຽມລົງເຮືອແລ້ວ ທີມງານ ທີມງານອີ່ຫຍັງລະ ເຮືອແລ້ວ. ເຂດກາງເມືອງ ເຂດກາງເມືອງ ດຽວລໍລຸ້ນລໍເບິ່ງພີ່ນ້ອງເອີຍ. ກໍຄືຄືນ ຄັ້ງແລກທີ່ເຮົາໄດ້ມາທາງເມືອງດາກຈຶງ ແຂວງເຊກອງ ເບິດຜູ້ແຊຜູ້ສາວ. ຊິພາຊົມບັນຍາກາດມື້ນີ້ ອີໂທ້ ຄືຄືນ ດຽວຊິພາເລາະ. ສະບາຍດີ ອ້າວ ໄປບ່າວລິດ ບໍ່ໄປບ່າວລິດ ອີຊິໃຫ້ແຕ່ຂ້ອຍພານະ ຂ້ອຍໄດ້ເລາະເບິ່ງ ຄືຄືນຢູ່ຄັບພີ່ນ້ອງ. ລົງທາງໃດກໍລົງ ອັນນີ້ແມ່ນຕະຫຼາດນັດ ເຂົາເຈົ້າມາຫຼາຍເດ້ຄັບພີ່ນ້ອງ ເດ້ ຂາຍໄມ້ປວກໄມ້ແປດ. ໂອ້ຍ ພີ່ນ້ອງເອີຍ ເອົ້າ ຫວາຍບໍ່? ໂອ້ ມາຂາຍຫວາຍຂາຍຫຍັງເນາະ. ໂອ້ ເພິ່ນຂາຍຫວາຍພີ່ນ້ອງເອີຍ ຫວາຍ ຫວາຍ ໂທ້ ປາປູແຊບນີ້ ແຊບບໍ່ນີ້? ຂາຍແບບໃດ? ມັດ 30 ນີ້ເພິ່ນຂາຍ ນີ້ພວກລາກເສົານີ້ພວກຊື້ ເປັດກະພາ ນີ້ມັດ 30 30 ມັດ 30 ພຸ້ນນະ. ດຽວພາຍ່າງກ່ອນພີ່ນ້ອງ ໄປ ຄືນີ້ມີຄົນມາຫຼາຍ ຄັ້ງແລກທີ່ເຮົາໄດ້ມາໃນເຂດນີ້. ໂທ້ ຈັກໜ້ອຍເຮົາໄປຢືນຢູ່ຈຸດແຖວນັ້ນ ແຖວ ບັນຍາກາດຄືຄືນ ຄັ້ງແລກເດີຄັບທີ່ໄດ້ມາທາງເມືອງ ມືອງດາກຈຶງ ແຂວງເຊກອງ ບໍ່ເຄີຍມາຈັກເທື່ອ. ໂອ້ ຕະຫຼາດນັດກໍຫຼາຍອີ່ຫຼີ ມີວົງໃຫຍ່ ບໍ່ຮູ້ວ່າວົງກີເປມບໍ່ເຂົ້າມາ. ດຽວຊິຫາເລາະເບິ່ງຮອບໆນີ້. ສະບາຍດີ ສະບາຍດີເນາະ ຍ່າງໄກໄປໄກມາ ຢ່າລືມຍ່າງເຂົ້າມາຫຼິ້ນກິດຈະກຳນຳພວກເຮົາໄດ້ເດີ. ລັກທາຍເລີຍ. ພີ່ນ້ອງເອີຍ ສະບາຍດີ. ຜູ້ສາວມາແຕ່ທາງບ້ານໃດເດ້ນີ້? ດາກຈຶງນີ້ບໍ່? ໂອ້ ປາດ ມີແຕ່ຜູ້ງາມໆ. ໄປ ຍ່າງໄປເບິ່ງເທື່ອກ່ອນ. ເຈົ້າ ດຽວໄປຍ່າງເບິ່ງເທື່ອມາເໝາະກັນພີ່ນ້ອງເອີຍ. ໂອ້ຍ ແຕ່ວ່ານ້ຳມັນບໍ່ໄຫຼພີ່ນ້ອງເອີຍ. ເພາະວ່ານ້ຳມັນບໍ່ໄຫຼນີ້ ເຂົາເຈົ້າເຮັດຈັ່ງຊີ້ແຫຼະ ເປັນຄືນ້ຳໜອງນະ ນ້ຳອ່າງ ຜູ້ສາວ ເປັນນ້ຳອ່າງ. ພີ່ນ້ອງລອງເບິ່ງ ເຂົາເຈົ້າເຮັດເອົາທໍ່ເຮັດເຮືອນະ ແປກອີກແບບໜຶ່ງເດ້ ຍາວເຕີບເດ້ເຮືອທໍ່ນີ້ ແຕ່ວ່າບໍ່ຮູ້ວ່າເຂົາພາຍນີ້ ມັນຊິແລ່ນໄປແນວໃດ. ກະຄັ້ງແລກເດີຄັບ ກະຄຶກຄື້ນນະ ຄົນມາຫຼາຍ. ທົດສອບກ່ອນບໍ່ ຫຼືວ່າເຂົາຈະບໍ່ຈິງຈັງ ຜູ້ສາວ ອັດສີດໄປທາງນອກເນາະ. ເອົາມາມີຜູ້ຊົມຜູ້ເຊຍໃຫ້ກຳລັງໃຈໃຫ້ທາງນັກສີພາຍສອງທີມ ທີມສີພາຍເລີຍ 500,000 ທາງຫົວໜ້າທີມເພິ່ນວ່າ. ໂອ້. ເອົາເບິ່ງນຳກັນເນາະ ວ່າໃຜຊິເປັນໃຜ. ຕອນນີ້ເຮືອທັງສອງລຳກຳລັງທຽບກັນເຂົ້າສູ່ຈຸດປ່ອຍ. ລົງເລີຍ ເຮືອນພັກ ເຮືອນພັກສຸກພາພອນ. ຕອນນີ້ກອງຊົມກອງເຊຍກຳລັງລໍຖ້າລຸ້ນນຳກັນແທ້ທັງສອງທີມວ່າໃຜຊິເປັນໃຜ ພີ່ນ້ອງເອີຍ. ວ່າຊິຂາດກັນສ່ຳໃດ ຖິ້ມຫ່າງກັນສ່ຳໃດວ່າຊັ້ນເນາະ. ເປັນການພົບກັນລະຫວ່າງບ້ານດາກຈຶງ ມານຳກັນ. ເຈົ້າ ເມືອງດາກຈຶງຢູ່ທາງຝັ່ງຊ້າຍ ບ້ານດາກຈຶງຢູ່ທາງຝັ່ງ ບ້ານດາກຈຶງທາງຝັ່ງເມືອງ ໃສ່ໃນຊຸດສີຂາວ ເຮັດຂຶ້ນມາ ເຮັດຂຶ້ນມາ ຍັງສູສີກັນຢູ່ ຍັງສູສີກັນຢູ່. ລະຫວ່າງສອງທີມ ມັນຊູມບໍ່ໄດ້. ຊຸດສີດຳແມ່ນບໍລິສັດວິນນີຟາໂຊ ບໍລິສັດວິນນີຟາໂຊ ເພິ່ນວ່າຢູ່ທາງນອກມີຜູ້ເສຍໃຫ້ແລ້ວ. ບ້ານດາກຈຶງວ່າຈັ່ງໃດ? ບ້ານດາກຈຶງ ເຮືອທໍ່ເດ້ພີ່ນ້ອງເອີຍ ຮຸດຂຶ້ນມາ ມານີ້ຈຶ່ງເຫັນ ເພາະວ່າຢູ່ເມືອງ ຢູ່ທາງອັດຕະປືນະ ບໍ່ມີເດ້ເຮືອ ເຮືອເຂົາເຈົ້າເຮັດໃສ່ທໍ່ນັ້ນ. ຮຸດຂຶ້ນມາ ຮຸດຂຶ້ນມາ ກິນເຂົ້າໜຽວຢູ່ ກິນເຂົ້າໜຽວຢູ່. ບໍລິສັດວິນນີວ່າບໍ່ຢ້ານ ຮຸດຂຶ້ນມາ ຮຸດຂຶ້ນມາ ຊິພາໂຊກແນວໃດ ຊິພາໂຊກ. ບໍລິສັດວິນນີ ບໍລິສັດວິນນີ ຮຸດຂຶ້ນມາ ຮຸດຂຶ້ນມາ ໃສ່ໃນຊຸດສີດຳ ບຶດຈຳບຶດ ບຶດຈຳບຶດ ບຶດຈຳບຶດຍັງສາ. ຕອນນີ້ເບື້ອງຜາມໄຊນຳແດ່ເດັກນ້ອຍ ເບື້ອງຜາມໄຊນຳແດ່ເດັກນ້ອຍ. ໂອ້ຍ ວິນນີພາໂຊກ ວິນນີພາໂຊກ ບ້ານດາກຈຶງວ່າຈັ່ງໃດ? ບ້ານດາກຈຶງ ໄລ່ທັນຫຼືບໍ່ທັນ? ໄລ່ທັນຫຼືບໍ່ທັນ? ຍັງອີກໄລຍະໜຶ່ງ ຮອບສຸດທ້າຍ ຕັດສິນຊິຂາດວ່າໃຜຊິເປັນໃຜໃນຮອບນີ້. ຮອບສຸດທ້າຍ ຮອບສຸດທ້າຍ ໃນຮອບສຸດທ້າຍ ບໍລິສັດວິນນີ ຂົ້າສູ່ເສັ້ນໄຊ. ໂອ້ຍເນາະ. ກໍບໍ່ທຳມະດາ ທາງຊະນະເນາະ ວິນນີພາໂຊກ ບໍ່ທຳມະດາເນາະ ຢູ່ເມືອງປາງໄຊ ຫຼາຍ ຈະໄດ້ເຂົ້າເສັ້ນໄຊກ່ອນ ບ້ານນາກິນເນາະ. ຖ້າເບິ່ງແດ່ ຖ້າເບິ່ງເຮືອ ເຮືອຍາວອັນນີ້. ສີແດງ ສີແດງທັງສອງຄົນນີ້ ໄປ ໄປເລີຍແຊມ ອັນນີ້ ປີນີ້ຈະເຂົ້າຊິງແຊມປີນີ້ ລຸ້ນນຳກັນເນາະ ສຶກໃຫຍ່ຍັກໃຫຍ່ ເຮືອສິບສອງສີພາຍ ໃຫຍ່ສຸດຢູ່ເມືອງລາວຈຶ່ງວ່າຊັ້ນ. ສອງທີມເບິ່ງກັນບໍ່ໄດ້ແລ້ວ ສອງ ບຶດຂຶ້ນມາ ບຶດຂຶ້ນມາ ບຶດຈ້ຳບຶດ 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 ຕັກເຂົ້າໄປ ຕັກເຂົ້າໄປ ສວງໃຫ້ໄປ ສວງເຂົ້າໄປ ສວງເຂົ້າໄປ ກ້າວສູ່ຫຼັກໄຊ ສີພາຍໃຫ້ສວງ ສີພາຍໃຫ້ສວງ ລອງທີສາມ ລອງທີສີ່ ເຂົ້າມາແລ້ວ ຕາຕໍ່ຕາ ຟັນຕໍ່ຟັນ ຕອນນີ້ ເມືອງນຳແດ່ເດັກນ້ອຍ ຂົງເຂດເສດຖະກິດ ຂົງເຂດເສດຖະກິດ ໜີຫ່າງໜ້ອຍໜຶ່ງ ໜີຫ່າງໜ້ອຍໜຶ່ງ ເຂົ້າສູ່ລອງທີສອງ ບຶດ ບຶດຈ້ຳບຶດ ລອບສະປີດແລ້ວ ຍັງອີກສອງລອງສຸດທ້າຍ ເບິ່ງວ່າໃຜຊິເປັນໃຜ ຂົງເຂດການເມືອງເລີ່ມໜີແລ້ວ ຂົງເຂດການເມືອງເລີ່ມໜີແລ້ວ ຂົງເຂດເສດຖະກິດວ່າຈັ່ງໃດ? ຂົງເຂດການເມືອງ ຂົງເຂດການເມືອງກ້າວໄປແລ້ວ ຂົງເຂດການເມືອງກ້າວແລ້ວ ຂົງເສດຖະກິດວ່າຈັ່ງໃດ? ຂົງເສດຖະກິດຍັງບໍ່ຖອຍ ບຶດຂຶ້ນມາ ຍັງສູ້ຊີກັນຢູ່ ໜີຫ່າງບໍ່ໄດ້ ໜີຫ່າງບໍ່ໄດ້ ບຶດຂຶ້ນມາ ລອງສຸດທ້າຍ ລອງສຸດທ້າຍ. ຜູ້ສາວແຕ່ທາງໃດນີ້ວະ? ມີສຸຂະພາບເຂັ້ມແຂງ ມີຜົນສຳເລັດໃນໜ້າທີ່ການງານ ຕະຫຼອດຮອດໂອກາດສາຍການເງິນ ການທີ່ໄປໄດ້ແລ້ວກໍຂໍໃຫ້ມີຄວາມໝັ້ນຄົງເນາະ. ກໍຄືໃນພີ່ນ້ອງ ສະບາຍດີ LDB ສະບາຍດີ ສະບາຍດີຊາວເມືອງດາກຈຶງເນາະ. ຖ້າລູກຄ້າທ່ານໃດຊິມາເປີດບັນຊີນຳ LDB ຂອງພວກເຮົາເນາະ ສວຍງາມມາກ ເປີດບັນຊີຟຣີ ຄ່າທຳນຽມຟຣີເດີເຈົ້າ. ເປີດບັນຊີນຳພວກເຮົາ ມີຂອງແຈກຂອງແຖມຫຼາກຫຼາຍເລີຍເດີ. ສະບາຍດີ ສະບາຍດີ. ໂອ້ ຄຶກຄື້ນ ຄຶກຄື້ນ. ໂອ້ ມັນ ປາທອງຄຳ ເຫັນບໍ່? ພາເລາະຕະຫຼາດນັດເດ້ບັດນີ້. ເອີ ເຈົ້າ ເດ້ 15,000 15,000. ເດ້ບໍ່ ເດ້ ເລາະໄປທາງໃດວະ? 14,000 140,000 150,000 ໂອ້. ເຫັນບໍ່ ມາໜ້ອຍຕິ. ສະບາຍດີ ສາວບ້ານໃດ? ຫຶ? ດາກຈຶງຫວາ? ດາກຈຶງ. ອັນນີ້ໄດ້ເລີຍ. ອັນນີ້ນ້ອງບໍ່ ຫຼືວ່າລູກສາວ? ນ້ອງ ນ້ອງສາວຫວາ? ໂອ້ ເມືອງດາກຈຶງ ຫຼາຍໆເນາະ. ຢູ່ມໍ່ໆແຖວນີ້ນີ້ບໍ່? ຢູ່ມໍ່ໆແຖວນີ້ບໍ່ ເຮືອນນະ? ອ້າວ ຜູ້ສາວບໍ່? ເດັກຜູ້ເຂົ້າມານຳຫຼັງເລີຍ. ສະບາຍດີ. ອ້າວ ດຽວຍ່າງຕໍ່ພີ່ນ້ອງເອີຍ ຄຶກຄື້ນຄັກ. ປາດ ພີ່ນ້ອງ ຄຶກ ຄື້ນ ຄັ້ງແລກທີ່ໄດ້ມາ ຖືວ່າຄຶກຄື້ນພໍສົມຄວນເດ້ ທາງບ້ານເພິ່ນເນາະ. ອັນນີ້ຄືບັນຍາກາດໃນມື້ນີ້ ທາງເມືອງດາກຈຶງ ແຂວງເຊກອງ ພີ່ນ້ອງເອີຍ ຄືບັນຍາກາດໃນງານບຸນແຂ່ງເຮືອໃນມື້ນີ້ ແລະ ເຮົາໄດ້ມາ. ປາໂທ້ ສະບາຍດີ. ເອົ້າ ຄືວ່າ ສະບາຍດີເດີ ຜູ້ສາວມາແຕ່ທາງໃດເດ້ນີ້? ສະບາຍດີ. ປາດ ຄົນມາຫຼາຍ. ຕອນນີ້ຍັງນຳຫາບ່າວໄຊຢູ່. ຄັ້ງແລກທີ່ໄດ້ມາ ພີ່ນ້ອງເອີຍ ຖືວ່າຄຶກຄື້ນ. ມື້ວັນທີ 29 ເນາະ ເຮືອເຂົາຍັງບໍ່ທັນເຊົາ. ເບິ່ງໂມງ ຈັກໂມງລະ? ຄົນຫຼາຍແຮງ. ເອົ້າ ເຂົາຍັງບໍ່ທັນເຊົາບໍ່? ກໍຕໍ່ເລີຍຕິ? ບໍ່ ຄຶກຄື້ນ. ຄຶກຄື້ນ ຄົນມາຫຼາຍ. ແຕ່ເສຍດາຍເຮົາບໍ່ພໍໝໍຢູ່ນີ້. ເອີ ຮະ ຈັກເດ ມັນຢຸດ ມັນກະຊິອັນນີ້. ເກັບພາບກ່ອນ ຮະ ຢູ່ເທິງພຸ້ນບໍ່? ຈັກໜ້ອຍ ຈັກໜ້ອຍກ່ອນ. ມາຫຼາຍແຮງ ຄັ້ງແລກທີ່ໄດ້ມາທາງເມືອງດາກຈຶງ. ຕອນນີ້ຍັງຖ້າບ່າວໄຊຢູ່. ສະບາຍດີ. ໄປ ຂຶ້ນໄປເທິງພຸ້ນບໍ່? ກະເລັມ ກະເລັມ ກະເລັມ. ກະເລັມຫວຽດ ກະເລັມຫວຽດ. ໂອ້ ຄັນບໍ່ບອກບໍ່ຮູ້ເດ້. ກະເລັມຫວຽດ ຄົນເຂົາ. ສະບາຍດີ ເວີຍ ດົນເຕີບພີ່ນ້ອງເອີຍ ຕັ້ງແຕ່ຊ່ວງໜ້າຝົນທີ່ເຮົາໄດ້ມາ ໄດ້ມາຊ່ວງໜ້າແລ້ງ ຊ່ວງລະດູອັນນະ ເດືອນ 4 ໃກ້ຊິປີໃໝ່ແລ້ວພີ່ນ້ອງເອີຍ. ກະສະພາບຜຸພັງໄປແລ້ວ ບ່ອນນະ ແຕ່ກ່ອນນະ ເຮົາເຄີຍມາຖ່າຍຮູບຢູ່ພີ້. ມັກປິ່ນລົມຢູ່ກັບ ມມ ບໍ່ນີ້ ແຕ່ວ່າກັງຫັນລົມ. ແດດແຮງ ຮ້ອນແຮງ. ເມືອງດາກຈຶງ ແຂວງເຊກອງ. ດາກຈຶງແດດໜາວ ຕອນນີ້ບໍ່ໜາວແລ້ວພີ່ນ້ອງເອີຍ ຮ້ອນແຮງ. ອູ້ ຕອນເຮົາມາຊ່ວງໜ້າຝົນນະ ບໍ່ທັນເພ ບໍ່ທັນພັງເດ້ ຫຼັງຄາບໍ່ທັນຜຸລົງມາ. ມາເທື່ອນີ້ຮອບນີ້ຍັງແຕ່ບ່ອນດຽວເນາະ ສອງບ່ອນກັນນີ້ ສອງຫຼັງ. ກັງຫັນລົມໄຟຟ້າ ໂອ້ ແລະເມືອງດາກຈຶງ ຕອນມາຕອນນັ້ນກະຮູ້ສຶກຊິໜາວໆແດ່ພີ່ນ້ອງເອີຍ ມາໃນຊ່ວງນີ້ຖືວ່າ ໂອ້ ອາກາດຮ້ອນແຮງ. ຕອນນີ້ມານັ່ງພັກຢູ່ເທິງພຸ້ນ ຊິຖ່າຍໃຫ້ເຫັນວ່າບັນຍາກາດຢູ່ລຸ່ມອີກໃຫ້ເບິ່ງ. ເມືອງດາກຈຶງ ແຂວງເຊກອງ ມື້ນີ້ເປັນມື້ງານບຸນແຂ່ງເຮືອ ງານບຸນແຂ່ງເຮືອຢູ່ທາງນີ້. ເຮົາໄດ້ເດີນທາງມາເກັບພາບບັນຍາກາດອີກເທື່ອໜຶ່ງ ມາເບິ່ງມາຊົມພ້ອມພີ່ນ້ອງເອີຍ ເພາະວ່າຄັ້ງແລກຂອງເຮົາທີ່ໄດ້ມາ ບໍ່ເຄີຍມາຈັກເທື່ອ ເມືອງດາກຈຶງ ແຂວງເຊກອງເນາະ.